ໂອ້ ໂອເຄກ່ອນ ງາມອີ່ຫຼີ ປາດ ໂອ້ຍ ດອກກະຈຽວມັນຂາວຢູ່ແລ້ວ ແມ່ນ້ອງກິບດຳ. ສະບາຍດີພີ່ນ້ອງ ມື້ນີ້ພົບກັບບ່າວຄຳຄືເກົ່າ ບ່າວຄຳກໍຊິພາມາຫາໜໍ່ໄມ້ເດີມື້ນີ້. ກ່ອນຈະໄປກໍຢ່າລືມພີ່ນ້ອງ FC ທຸກຄົນກໍໄປຕິດຕາມຮັບຊົມບ່າວຄຳແດ່ເດີ. ມາກັບເອື້ອຍຄືເກົ່າມື້ນີ້ ຕາມຮັບຊົມໄປນຳກັນວ່າຊິໄດ້ຫຍັງ. ເອື້ອຍໄປຊອກຫາໜໍ່ໄມ້. ສະບາຍດີພີ່ນ້ອງ ພາມາຫາໜໍ່ໄມ້ ຫຼັງຈາກທີ່ວ່າຫາດອກກະຈຽວກໍໄດ້ ຄັນຊິໃຫ້ໄປຫາຜູ້ດຽວກໍມັນບໍ່ແມ່ນຖິ່ນຫັ້ນນະພີ່ນ້ອງເອີຍເນາະ. ມັນແບບວ່າ ມັນຢູ່ພີ້ກັບຢູ່ບ້ານພຸ້ນນະ ມັນຈະບໍ່ຄືກັນ ມັນຕ້ອງແບບແມ່ນ້ອງກິບໄປນຳ ຫຼືບໍ່ກໍແມ່ສີວິໄລໄປນຳຊີ້ນະ. ປະ ລຸ້ນໄປນຳກັນ ຊິໄດ້ບໍ່ໜໍ່ໄມ້ ເພາະວ່າຝົນຕົກແລ້ວຫັ້ນນະ. ນີ້ເດ້ ກໍນີ້ກໍໄດ້. ໃສ່ນີ້ ເຫັນໜໍ່ໄມ້ເລີຍ ໜໍ່ໄມ້ບົງ ອອກເປັນແຮງ ນອນຟັນອອກ ຝົນຕົກ. ໜໍ່ໃຫຍ່ເດີ ງາມຂະໜາດນີ້. ງາມຂະໜາດ. ອູ້ຍ ພໍອີກເດີພີ່ນ້ອງເອີຍ ມີແຕ່ແດງມັນພຸ້ນ. ໂອ້ຍ ມີແຕ່ແດງ ໜໍ່ໄມ້ບົງ. ນີ້ ເອື້ອຍເພິ່ນຫັກຢູ່ພີ້ພີ່ນ້ອງ. ແຕ່ພໍແກງພີ່ນ້ອງເອີຍ ອັນນີ້ ງາມອີ່ຫຼີໃດ໋. ໄມ້ບົງຍາມນີ້ ສ່ວນຫຼາຍອັນແມງມັນນີ້ ຂ້ອຍກໍຊິພະລາດປາດຕຶ້ມລົງນີ້ລະ. ປາດ ຕົວນີ້ເຮົາກໍອອກສ່ວນຫຼາຍນັ້ນນະ ວ່າຝົນເຮົາກໍຕົກບາງອັນທິດໜຶ່ງນີ້ນະ. ໄມ້ໄດ້ຫຼາຍເຕີບຢູ່ ນີ້ນຳ ເອົາໄປ. ແຕ່ແລງມັນ ຕອນຢາກເຫັນນີ້ແຫຼະ. ແຕ່ແໜງ ຍາມນີ້ມັນຊິມີແຕ່ແໜງມັນ ຍາມຝົນມີແຕ່ໜໍ່ມັນ. ອໍ ທຸກ ພໍດີແກງແມ່ນ ເປັນເອງມັນນີ້. ອໍ ທຸກ ມີແຕ່ແໜງມັນ. ອໍ ທຸກ ໂດຍ ມີແຕ່ຍອດມັນ. າມນີ້ມັນມີແຕ່ແໜງ ມັນມີແນ່ນອນ ຍາມຝົນຫຼາຍ. ສ່ວນຫຼາຍມັນກໍອອກເນາະ ຄັນອອກເຮົາຫັກນະ ແຮງຫັກແຮງປົງ ຄັນເຮົາບໍ່ຫັກຫັ້ນບໍ່ປົງໄດ໋ ນີ້ ນີ້ ໂຕນີ້ ແມ່ນ ເອີ. ໂອ້ຍ ແມ່ນ. ຜູ້ເທິງຫົວຜູ້ກະແໜງໜຶ່ງ ບໍ່ ນີ້ ລາກໄປ. ແກງໃສ່ຜັກຂາ ໂອ້ໂຫ ແກງໃສ່ດອກກະຈຽວເລີຍ ດອກກະຈຽວພ້ອມ ແຊບ ແຊບ ອະລ່ອຍ ອະລ່ອຍ ຂອງມັກ ແຊບ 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 ນົວ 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 ນົວ. ພີ້ໆໆ ນັ່ງນີ້ ນີ້ ເອື້ອຍເພິ່ນຂຶ້ນໄປເອົາພີ່ນ້ອງເອີຍ ປີນໄດ໋ລຸ້ນນີ້ ປີນ. ປີນ ປີນ. ເອົາຂຶ້ນໄດ້ບໍ່? ໄດ້ ໄດ້. ໂອ້ຍ ໃຜຊິປີນໄດ້? ໂອ້ຍ ມັນແຕກເນຍໂດນ ນີ້ ໂອ້ຍ. ຂາຫຼຸດ ຢູ່ໄປ. ບໍ່ພາດ ນີ້ ເປັນແຮງມັນ. ນີ້ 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 ນີ້ເດ້ ນີ້ ນີ້. ນີ້ຢູ່ປ່າກໍໄດ້ເນາະ ນີ້ເນາະ ນີ້ໜ້ອຍຫຼາຍກໍບໍ່ເອົາ ໜ້ອຍຫຼາຍກໍບໍ່ໄດ້ແລ້ວ ບໍ່ຄືໄດ້ໜໍ່ໄມ້ໄດ້. ໂອ້ຍ ໂອ້ຍ. ພໍແລ້ວ ພໍແລ້ວ ລົງມາ. ໄດ້ບໍ່? ມາ. ງາມອີ່ຫຼີເດ້ນີ້ໄດ໋. ອ່ະ ດຽວເລາະໄປເບິ່ງເອົາໜໍ່ໄມ້ກະຊະກ່ອນ. ນີ້ກໍມາຮອດ ນີ້ ຕອນນີ້ກໍມາຮອດໜໍ່ໄມ້ກະຊະແລ້ວ. ມັນບໍ່ທັນອອກຊ້ຳ ຍາມຝົນພຸ້ນ ອອກຫຼາຍຂະໜາດເດ້ນີ້. ໂອເຄ ຈະໄດ້ເມືອແລ້ວພີ່ນ້ອງເອີຍ ບັດນີ້ໜໍ່ໄມ້ກໍໄດ້ຫຼາຍເຕີບແລ້ວ ພໍແກງ ເມືອເບິ່ງຢູ່ເຮືອນພຸ້ນເນາະ. ໄປ ເມືອພໍ້ກັນຢູ່ເຮືອນພຸ້ນແຫຼະ. ບັດຊິເມືອໄດ້ເຫັນດອກກະຈຽວພີ່ນ້ອງເອີຍ ເຕັມເລີຍພີ່ນ້ອງ. ໃສ່ແກງໜໍ່ໄມ້ພີ່ນ້ອງ ນີ້ຫຼາຍໆ ຫຼາຍໆ ນີ້ເດ້ ນີ້ ຕິດຕາມຮັບຊົມຊ່ອງແມ່ນ້ອງກິບພຸ້ນລະ. ໄປ. ປາດໂທ້ ເຫັນນີ້ເດ້ພີ່ນ້ອງເອີຍ ງາມຂະໜາດ ປາດໂທ້. ປີນີ້ເອົາໄປໃສ່ແກງໜໍ່ໄມ້ ງາມອີ່ຫຼີພີ່ນ້ອງເອີຍ. ໂອ້ ໜໍ່ແກງຂະໜາດ ງາມອີ່ຫຼີພີ່ນ້ອງ. ປາດໂທ້ ປາດ ໂອ້ຍ ດອກກະຈຽວມັນຂາວຢູ່ແລ້ວ ແມ່ນ້ອງກິບດຳ. ຕອນນີ້ກໍມາຮອດເຮືອນນ້ານາງແລ້ວ ດຽວເອົານ້ານາງໄປໃສ່ແກງໜໍ່ໄມ້ກ່ອນ. ອັນນັ້ນຄືອັນເນາະ ນ້ານາງກໍໄດ້ພໍແກງແລ້ວ ດຽວເມືອຫາແກງໜໍ່ໄມ້ກ່ອນ. ຕອນນີ້ບ່າວຄຳກໍໄດ້ມາຮອດເຮືອນແລ້ວເນາະ ດຽວໜຶ້ງເຂົ້າ ໜຶ້ງເຂົ້າແລ້ວຈຶ່ງໄດ້ປອກໜໍ່ໄມ້. ອຸ່ນເຂົ້າເຢັນນະມື້ນີ້ ເອື້ອຍເພິ່ນບໍ່ໄດ້ມາ ເຂົ້າເຢັນມັນໄດ້. ໄປ ດຽວໄປຫາລ້າງຖ້ວຍກ່ອນ ລ້າງຖ້ວຍແລ້ວປອງເຂົ້າມາອີກ. ດຽວລ້າງຖ້ວຍກ່ອນພີ່ນ້ອງ ລ້າງຖ້ວຍແລ້ວຈັ່ງໄດ້ໄປປອງເຂົ້າມາອີກ. ນີ້ ໄຂເບິ່ງເຂົ້າກ່ອນພີ່ນ້ອງເອີຍ ສຸກແລ້ວບໍ່? ວ້າວ ເຂົ້າກໍສຸກຢູ່ ດຽວຊາຍກ່ອນ ຊາຍແລ້ວປອງໜໍ່ໄມ້. ເຂົ້າກໍສຸກແລ້ວພີ່ນ້ອງ ດຽວຊາຍກ່ອນ. ດຽວຖອກໜໍ່ໄມ້ອອກກ່ອນພີ່ນ້ອງ. ໜໍ່ໄມ້ກໍຫຼາຍໆເຕີບ ມີແຕ່ໜໍ່ໄມ້ກະຊະພີ່ນ້ອງເອີຍ. ທຸກບ້ານ ບອກໜໍ່ໄມ້ຕົ້ມກ່ອນພີ່ນ້ອງເອີຍ. ອອກຍາກໜ້ອຍໜຶ່ງໜໍ່ໄມ້ນີ້ ສີຕາ ນອນເບິດມື້ບໍ່ເຈົ້າ. ໜໍ່ໄມ້ບົງ. ມັນຄືໜໍ່ໄມ້ສັງໄພ. ປ່ອງຍາວອີ່ຫຼີ. ແກ່ເດີພີ່ນ້ອງ. ນີ້ໂຕນີ້. ປອກຍາກໜ້ອຍໜຶ່ງພີ່ນ້ອງເອີຍ ເພື່ອຈະປອກໄດ້ພຸ້ນ ມັນເປືອກຫຼາຍນະ. ສາວ ວ່າຈະຢ້ານຍັງບໍ່ໄດ້ກິນ. ນີ້ພີ່ນ້ອງ ຕອນນີ້ປອກແລ້ວໄດ໋ໜໍ່ໄມ້ກໍ ດຽວລ້າງ ດຽວລ້າງ ດຽວຜ່າກ່ອນ ຜ່າແລ້ວກໍໄປຕົ້ມ. ດຽວຕົ້ມໜໍ່ໄມ້ກ່ອນ. ໜ້ອຍກໍບັກຫຼາຍໆ ປອກໄດ້ໜ້ອຍດຽວ. ຕົ້ມໃຫ້ກ່ອນ ຫາຕຳເຂົ້າເບືອກ່ອນ ເກັບຜັກຂ່າກ່ອນ. ປາດຕິໂທ້ ມີແຕ່ຍອດງາມໆ ພີ່ນ້ອງເອີຍ. ຝົນຕົກຫ້ວຍບາງຢ່ານີ້. ປາດໂທ້ ມີແຕ່ຍອດອ່ອນໆ ງາມໆ. ໂອ້ ປາດໂທ້ ມີແຕ່ຍອດງາມໆ. ໃສ່ເຂົ້າເບືອກ່ອນ. ອຸ້ຍ ຫວານ. ນົວ ຫຼາຍເລີຍ. ໃສ່ດອກກະຈຽວກ່ອນ. ໜໍ່ໄມ້ກໍຈືດແລ້ວ ນີ້ນ້ຳອອກກ່ອນ. ໃສ່ນ້ຳມະນາວລົງໄປ. ເກືອບບໍ່ໄດ້ກິນ. ເອົາ ກົດໃສ່ຜັກຂ່າ ໄຂ່ໝໍ ໝໍໂຄດ ໃສ່ຜັກຂ່າແລ້ວ ໂອ້ໂຫ ຜຶກຊະໂດດ. ນ້ຳກໍ ໂອ້ຍ ນ້ຳບໍ່ເຈາະດີເນາະ ໄວ້ແດ່ ມັນຊິບົກເບິດແລ້ວ. ໂອ້ຍ ນ້ຳແຫ້ງແລ້ວ ອັນນີ້ກິນບໍ່ມີນະ. ພົດໄປ. ໂອ້ຍ ພົດແລ້ວ ມີການຊີມອີກບໍ່? ໂອ້ຍ ເບິ່ງໜ້າຕາຄືເປັນຕາອັນແຊບນະ. ເອົາ ເອົາ ໄວ້ແດ່ ຝົນຕົກແລ້ວ. ແນ່ນອນບໍ່ແມ່ນນະ? ຕັກແລ້ວ ປຸງໄປຕັກກ່ອນ ໃຫ້ເອື້ອຍເພິ່ນຕັກ. ເຂົ້າແລງ ແກງໜໍ່ໄມ້ໃສ່ດອກກະຈຽວ ຕົ້ມດອກກະຈຽວ ເອົາມາ. ດອກກະຈຽວໃສ່ບໍ່ເບິດ. 11 ປາຍປາຍບໍ່? 11 ປາຍປາຍ 11 ປາຍ. ມື້ອື່ນລູກ ມື້ອື່ນເຮົາໄປຫາມື້ອື່ນເດີ. ມື້ນີ້ໜຶ່ງກິນກັບເຂົ້າ ໜຶ່ງກິນກັບເຂົ້າ ໜຶ່ງກິນກັບເຂົ້າ ເນາະ. ແມ່ ກິນແກງໜໍ່ໄມ້ ມາ. ເລີຍນະ ໝາກກະຈຽວ ຈຽວ. ບ່າວຄຳກິນເຂົ້າກິນນ້ຳຮຽບຮ້ອຍແລ້ວກໍຈະໄດ້ປິດຄລິບລົງຊະພີ່ນ້ອງ. ກ່ອນຈະປິດຄລິບກໍພີ່ນ້ອງ FC ຢ່າລືມກົດໄລ ກົດແຊ ກົດຕິດຕາມບ່າວຄຳເດີ. ຄລິບໜ້າພົບກັນໃໝ່.